ເດີນບໍ່ບັດນີ້? ອັນກ່ຽວວັນເສົາວັນທິດເດ້. ວັນເສົາວັນທິດຈ້າງນະ ເພື່ອບອກແດ່ເດີ. ຈັກໄຮ່ກ່ຽວນະ? ໂອ້ຍ ແມ່ນເບິດເດ້ ເລື່ອງໆເຮົານະ. ເຂົ້າແກ່ແລ້ວບໍ່? ເບິດເລີຍບໍ່? ເຂົ້າອັນດຽວເບິດບໍ່? ເຂົ້າ 11 ໂອ້ຍ ມັນເຫຼືອງເບິດແລ້ວ. ເຮີ້ຍ ເວລາມັນຂຶ້ນຢູ່ໃສ? ເຮັດເດ້ ມັນເດີນຢູ່. ເວລາມັນຕັດອອກເດີ ໂຈວ່າ. ລາວເຮັດເອງລາວ ເຮົາໄດ້ແຕ່ຈັບໃຫ້ລາວ. ຈັບນິ້ງ ໆ ເອົາສວຍໆແດ່ ມັນບໍ່ແຈ້ງບໍ່ໄດ້ເຮີ້ຍ ມາຫາມຸມດູ. ມັນບໍ່ແຈ້ງ. ມຸມມັນກໍຢູ່ພີ້ແຫຼະ ພີ້ ມັນຊິແຈ້ງ. ລົງຄລິບ ນີ້ ມາພີ້ແຮງບໍ່ແຈ້ງ ມັນບໍ່ແຈ້ງ. ໝ່ອງຊິໄຄໆແດ່ແຫຼະຢູ່. ຫອມເດ້. ຍ່າງຫາໝ່ອງມັນເຫັນ. ມັນມືດອັນນີ້ຄ່ະ. ນີ້ແຫຼະ ໄດ້ແລ້ວນີ້. ເຮັດນ້ຳມັນໂອລ້ຽງນ້ຳກາແຟບໍ່ດຽວນີ້ ເຮັດຊາບໍ່? ເຈົ້າເຮັດໄປເດ້. ຮ້ານຂາຍ. ເຈົ້າເຮັດໄດ້ເອງເນາະ. ເຮັດດີໆ ເຮີ້ຍ ເປັນເດຊາໂຊເນາະ. ເອົາຜັກກະຫຼ່ຳເລີຍ. ກິນເປັນກຳລັງໃຈ. ເຮົາຈະໄປໃສ່ຖົງ ເຮົາຈະໄປກິນ. ເອົາໃສ່ຖົງໃຫ້ເຂົາ. ອ້າວ ຖ້າບາດດຽວ. ເອົາໃສ່ໃນຫັ້ນເລີຍ ເອົາໄປໝົດທັງນອກພຸ້ນກໍມີ ເຂົາຈະໃສ່ຖົງ ຫຼືວ່າໄປໃສ່ບ່ອນດຽວບໍ? ນີ້ ນີ້ ລ້າງໃຫ້ມັນສະເດັດນ້ຳຈັກໜ່ອຍກ່ອນ. ຢູ່ໃນໃນນີ້ ແປັບໜຶ່ງ. ເຂົາເຈົ້າໃສ່ຖົງໃນໃນນະ. ພໍແລ້ວ ພໍແລ້ວ. ໃຫ້ແຕ່ໝ່ອງລ້າງຖ້ວຍຄັກ. ໂອ້ ເຖົ້າ ມັນລົ້ນແລ້ວ. ເອົາອັນນັ້ນ ອັນນັ້ນເກາະ ໄມ້ ໄມ້ຊ່ວຍເຂົາ ໄມ້ກະດ້າງເນາະ. ຕອນນີ້ກຳລັງຊົງຊາຢູ່. ອຸ້ຍ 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 ເປັນຍໍມັນ ກະປາລົງເລີຍບໍ່ໄດ້ບໍ່ປ້າ? ມັນບໍ່ພໍດີກໍບໍ່ປ້າ? ເຕົາຢູ່ໃນນະ. ແກງມ່ວງ ເຕົາຢູ່ໃນກໍມີໝໍ້ໜຶ່ງເດ້ ມັນຊິຄົບ. ມັນຄືຢາກ ເຂົ້າເຮົານີ້ນະ ຍັງຫຼາຍຊາມຢູ່. ເພິ່ນວ່າແຕ່ 11 ໂມງກໍບໍ່ນອນ ເຂົ້າເຮົານະເຕັມໂຮມ ນຳແມວຢູ່ ຕອນນີ້ນະ ຍັງໄດ້ແຕ່ເຕົາໃຫຍ່ນະ ລ້ວນຊີ້ນຄ່ະ ຊີ້ນປານນີ້. ນີ້ຍັງໄວ້ດ່ວນ. ຊິບໍ່ທັນໄດ້ ລ້ວນຢູ່ໃນ ປ້າ ໄປຕັ້ງໝ່ອງເມັນນະ. ມີເຟສອັນໄອເຕີບໍ່? ມີ. ອັນເອົາມາໃຫ້ແດ່ ອັນນັ້ນລາວຢາກໄດ້ດອກ. ເອົາໝ່ອງນີ້ ເຂົາຕົວລະໄຂ່ດຽວເມືອລະ ໜຶ້ງເຂົ້າອີກສາກ່ອນເນາະ. ລ້ວນຊີ້ນ ຊີ້ນເຮົາລະລ້ວນ. ໄດ້ໄມ້ເຕົາໜຶ່ງ ເອົາໄດ້ ກັນຕົວນີ້ລ້ວນຊີ້ນຕົວດຽວກໍໄດ້. ມີຫຍັງສາ ຕົ້ມ ຕົ້ມລົງເພນ. ແມ່ຕົ້ມລົງເພນອອກແລ້ວ ແລ້ວກໍລ້ວນຊີ້ນສອງເຕົາ. ນີ້ເດ້ ເຕົານີ້ກໍໄດ້. ໄດ້ຢູ່ດອກ. ໃບໜຶ່ງ ຕິບເຂົ້າຂອງເຮົາເອງ ບ່ວງ ຂອງຕົວເອງ ເອົາໃສ່ກອງບາງ. ມັນຄືກະໂຕຢາງ ບາງກົກມ່ວງນີ້ບໍ່ມີໄມ້ແດ່ບໍ່ ໄມ້ນີ້ປືນກົກມ່ວງ ດຽວມາຫຍັບເຕົານີ້ ເອົາໄອ້ເບິ່ງບ່ວງນຳເດີ ເອົາຖ້ວຍລະສາມໃບ ທາງນີ້ມາກິນກາແຟບໍ? ເຂົາຊິເສີບອັນຊານົມ ມາກິນກາແຟທາງນະ ຊິໄດ້ສະນ້ຳກ້ອນນ້ຳແກ້ມ ໃຜຊິເປັນຜັດຕຸກດຽວກໍຄົງບໍ່ແບ່ງ ກໍໄດ້ຊາໄດ້ບາດນີ້ ນ້ອງດາວ. ໄປເອົາກະໂຕກມາອີກ ອາເບີ ໄປເກັບເອົາກະໂຕກມາອີກໄປ. ເອົ້າ ລືມວ່າໃຫ້ໃຊ້ສອງຕຸກ ແລ້ວຊ່ອຍກັນບີບຫັ້ນເດ ຖ້າໃຊ້ຕຸກດຽວກໍຜູ້ດຽວລະບີບ ຊ່າງເວົ້າ. ເອງກໍຢາກຊ່ອຍຢູ່ເຮີ້ຍ. ຕອນນີ້ນະກຳລັງຊິກົດນ້ຳ ກະເທິກກັນຢູ່ພີ່ນ້ອງເອີຍ ຊິເສີບນ້ຳ. ກະຕັ້ງມັນຢາກແຫ້ງ. ຊີ້ນໂຕນີ້ຄືແຫ້ງແຕ່ເກົ່າ ຄືເປັນນ້ຳເນາະປະ. ໃສ່ສະໜາມເພຍຊຸມເຈົ້ານະ ໄປໃສ່ກະລາກມັນຈັ່ງໂຄຕົວ. ເອົ້າ ແນວນັ້ນຕິ ກະຊິແມ່ນຫັ້ນແຫຼະ ແຕ່ເກົ່າກະຂົ້ວໃສ່ເພຍເທົ່າເນາະ ມັນກະນ້ຳຫຼາຍ ຢ່າງມັນ ເອົາສຸກແດ່ບໍ່ສຸກແດ່ ກິນໂລດ. ໄດ້ຢູ່. ຊິເອົາໂຕໃດກໍເອົາແດ່ ສຸເລືອກຫຼາຍ. ເອົາ ຄົນ ຈັບ ແຮງຂະໜາດເລີຍ. ລົດສົບມາເລີຍເດ. ມາຈັກໂມງແລ້ວດຽວນີ້ນະ? ເຈົ້າກໍມາມັນທັນກິນເຂົ້າກິນນ້ຳແລ້ວເນາະ. ເຮັດຫຍັງເຫຼື? ກັບເຂົ້າກໍຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ 10 ໂມງແລ້ວ ຍັງຄົນຍັງຂົ້ວຢູ່ ເຂົ້າກໍຍັງໜຶ້ງບໍ່ແລ້ວຈັກເທື່ອ ເຂົ້າເພິ່ນກະ ບໍ່ແມ່ນມັນເຫຼືອແລ້ວບໍ່? ລຳນ້ຳງາມຍ່ອຍເລີຍ ເອື້ອຍກັບນ້ອງເພິ່ນ. ປານາບໍ່ມີເຫື່ອເນາະ. ນັ່ງຢູ່ໃນແດດນີ້ນະ ບໍ່ມີເຫື່ອເພິ່ນ ເຮົາເຂົ້າໄປເຄຍຂີ້ຖ່ານແນວດຽວ ເຮົາກໍຍັງມີເຫື່ອ. ເອົາອັນໃໝ່ແດ່ ເອົາຫຍັງ? ໃສ? ຈອງ ໃນນີ້ນະ. ອັນບາງຢ່າງນີ້ນ້ຳອັນຊາ ບາດນີ້ກາແຟ ບາດນີ້ ປ້າເຈົ້າເອົາໄປສົ່ງອີກຍັງຊິໄດ້ຢູ່ກາແຟນະ. ເອົາມາຕອງຂາຍຢູ່ຮ້ານບໍ? ເຮີ້ຍ ໄດ້ລົງຕະຫຼາດ ເອົາໄປໃສ່ກົກ ຍັງໄປຫາເກັບໃນຂະຫຍະ. ຕອນນີ້ກໍກິນເຂົ້າພີ່ນ້ອງ ຍໍພາເຂົ້າແລ້ວແລ້ວແຫຼະ ມີແຕ່ຕຽມພ້ອມຊິເອົາສົບລົງປ່າ ບາດນີ້ພີ່ນ້ອງຈ້າ. ຄົນກໍຫຼາຍຫຼາຍພີ່ນ້ອງເອີຍ. ພໍແລ້ວນາງ ກໍເອົາກາແຟບໍ່ທາງໜ້າເດ້ດາວເອີຍ ມາເອົາກາແຟ ກາແຟດຳ. ຮະ ຄືມາເປັນແບບນີ້?